ຄຳນັບຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ ຊຶ່ງອອກອາກາດໃຫ້ທ່ານໄດ້ຮັບຊົມເປັນປະຈຳໃນທຸກໆວັນເສົາ ເວລາ 16 ໂມງ ຫາ 16 ໂມງ 30 ນາທີ ທາງສະຖານີໂທລະພາບກອງທັບປະຊາຊົນລາວ. ຈາກທ່ານຜູ້ຊົມ, ມື້ອື່ນນີ້ກໍແມ່ນວັນທີ 20 ກໍລະກົດ, ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ກໍຂໍອວຍພອນໄຊອັນປະເສີດມາແດ່ການນຳເພດຍິງທຸກທ່ານ, ພ້ອມດ້ວຍແມ່ຍິງທຸກຄົນໃນທົ່ວປະເທດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ເນື່ອງໃນໂອກາດວັນອັນມີຄວາມໝາຍຄວາມສຳຄັນຂອງເພດຍິງນີ້, ລາຍການກຳມະບານລາວຂອງພວກເຮົາກໍຂໍຮຽກຮ້ອງມາເຖິງສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານ, ຈົ່ງພ້ອມກັນອອກແຮງແຂ່ງຂັນກັນສ້າງຜົນງານທີ່ດີເດັ່ນ ແລະ ສ້າງຂະບວນການຕ່າງໆ ເພື່ອເປັນການຄຳນັບຮັບຕ້ອນວັນສຳຄັນດັ່ງກ່າວນີ້ ໃຫ້ເປັນຂະບວນການທີ່ຟົດຟື້ນກວ້າງຂວາງ ແລະ ມີຄວາມໝາຍຄວາມສຳຄັນ. ຈາກທ່ານຜູ້ຊົມ, ມື້ນີ້ໂຄສົກຈະໄດ້ມາສະເຫຼີຍຄຳຖາມທີ່ໄດ້ຖາມໄປໃນວັນເສົາທີ່ຜ່ານມາ, ຊຶ່ງໄດ້ຖາມໄປວ່າ ວັນຄ້າຍວັນເກີດຂອງປະທານສຸພັນນຸວົງໃນປີນີ້ຄົບຮອບຈັກປີ? ຊຶ່ງຄຳຕອບກໍແມ່ນ 116 ປີເນາະທ່ານຜູ້ຊົມ ແລະ ຍັງບໍ່ມີທ່ານໃດຕອບຖືກເທື່ອ. ແຕ່ກໍບໍ່ເປັນຫຍັງ, ໃນຕອນທ້າຍຂອງລາຍການ ເຮົາຈະມາສືບຕໍ່ກິດຈະກຳຖາມຕອບນຳກັນໃໝ່, ຊຶ່ງຄຳຖາມໃນມື້ນີ້ຈະຖາມກ່ຽວກັບຫຍັງກັນນັ້ນ, ໃຫ້ທ່ານໄປຕິດຕາມນຳກັນໃນໄລຍະທ້າຍຂອງລາຍການ. ມາພົບກັນໃນຕອນຕົ້ນຂອງລາຍການແບບນີ້ເຊັ່ນເກົ່າເຊັ່ນເຄີຍເນາະທ່ານຜູ້ຊົມ. ທາງລາຍການຈະໃຫ້ທ່ານໄປຮັບຊົມການເຄື່ອນໄຫວວຽກງານຂອງກຳມະບານລາວ. ເຊີນທ່ານໄປຮັບຊົມລາຍລະອຽດ. ພິທີເຊັນບົດບັນທຶກການຮ່ວມມືລະຫວ່າງສູນກາງສະຫະພັນກຳມະບານລາວ ແລະ ສະຫະພັນກຳມະບານຂົນສົ່ງສາກົນໃນພາກພື້ນເອເຊຍປາຊີຟິກ ໃນໄລຍະ 2025 ຫາ 2027 ໄດ້ຈັດຂຶ້ນໃນວັນທີ 14 ກໍລະກົດ 2025 ເປັນກຽດເຂົ້າຮ່ວມໂດຍທ່ານນາງ ອະລິຍະວັນ ອັກຄະວົງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານ ສະກອດ ແມັກດີນ ເລຂາທິການສະຫະພັນກຳມະບານຂົນສົ່ງສາກົນ, ທ່ານນາງ ສາວະລີ ສຸລິນທອງ ຮອງຫົວໜ້າຫ້ອງການສູນກາງສະຫະພັນກຳມະບານລາວ, ມີຫົວໜ້າກົມ, ຮອງກົມ ຈາກສູນກາງສະຫະພັນກຳມະບານລາວ, ຕາງໜ້າຈາກອົງການອາຟີດາປະຈຳລາວ, ແຂກຮັບເຊີນຈາກຄະນະພົວພັນຕ່າງປະເທດສູນກາງພັກ, ກະຊວງການຕ່າງປະເທດ, ສະຫະພັນກຳມະບານ, ກະຊວງໂຍທາທິການ ແລະ ຂົນສົ່ງ, ວິສາຫະກິດລົດໄຟແຫ່ງຊາດລາວ, ບໍລິສັດລົດໄຟລາວຈີນ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ອະລິຍະວັນ ອັກຄະວົງ ໄດ້ກ່າວວ່າ, ໃນນາມຕາງໜ້າໃຫ້ຄະນະປະທານສູນກາງສະຫະພັນກຳມະບານລາວ ແລະ ໃນນາມສ່ວນຕົວ, ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຕ້ອນຮັບຄະນະຜູ້ແທນຈາກຄະນະກຳມະບານຂົນສົ່ງສາກົນ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຮ່ວມກັບສູນກາງສະຫະພັນກຳມະບານລາວ, ຊຶ່ງໃນໄລຍະຜ່ານມາສອງຝ່າຍກໍໄດ້ພົວພັນຮ່ວມມືປະສານສົມທົບ, ມີຄວາມເປັນເອກະພາບ ແລະ ເຫັນໄດ້ຄວາມສຳຄັນໃນການປະຕິບັດພາລະບົດບາດໃນການປົກປ້ອງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານໃນຂະແໜງການຂົນສົ່ງ, ລວມທັງສ້າງເງື່ອນໄຂໃນການເຊັນບົດບັນທຶກຄວາມເຂົ້າໃຈການຮ່ວມມືກັນຢ່າງເປັນທາງການ, ຊຶ່ງສູນກາງສະຫະພັນກຳມະບານລາວ ຍາມໃດກໍເຫັນໄດ້ຄວາມສຳຄັນຕໍ່ວຽກງານດັ່ງກ່າວ, ຊຶ່ງໄດ້ຊຸກຍູ້ສົ່ງເສີມໃຫ້ສະຫະພັນກຳມະບານຂະແໜງການຂົນສົ່ງ, ກໍຄືການຂົນສົ່ງທາງບົກ, ທາງນ້ຳ, ທາງອາກາດ ແລະ ຂະແໜງລົດໄຟ, ໃຫ້ເຫັນໄດ້ຄວາມໝາຍຄວາມສຳຄັນຕໍ່ກັບວຽກງານກຳມະບານ, ແນໃສ່ຊຸກຍູ້ສົ່ງເສີມຂະແໜງການຂົນສົ່ງຂອງ ສປປ ລາວ ໃຫ້ເຕີບໃຫຍ່ເຂັ້ມແຂງໃນເວທີພາກພື້ນ ແລະ ສາກົນ. ໃນການມາເຮັດວຽກຂອງສະຫະພັນກຳມະບານຂົນສົ່ງສາກົນໃນຄັ້ງນີ້, ນອກຈາກຈະມີພິທີເຊັນບົດບັນທຶກຄວາມເຂົ້າໃຈໃນການພົວພັນຮ່ວມມືແລ້ວ, ກໍຍັງໄດ້ມີການຈັດຊຸດຝຶກອົບຮົມໃນສອງຫົວຂໍ້ຄື ວຽກງານສຸຂະພາບຈິດໃຈໃຫ້ສະມາຊິກກຳມະບານທີ່ເຮັດວຽກໃນຂະແໜງຂົນສົ່ງ ແລະ ວຽກງານຂະແໜງລົດໄຟ, ເພື່ອສ້າງຄວາມເຂົ້າໃຈໃນບົດບາດ ແລະ ຄວາມຮັບຜິດຊອບ, ທັກສະໃນການດູແລຕົນເອງ ແລະ ບັນຫາອື່ນໆທີ່ເຫັນວ່າມີຄວາມສຳຄັນຫຼາຍໃນຂະແໜງການຂົນສົ່ງ. ຊຶ່ງຊຸດຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນ, ແຕ່ວັນທີ 14 ຫາ 16 ກໍລະກົດ 2025. ເນື່ອງໃນໂອກາດວັນຄ້າຍວັນເກີດຂອງປະທານສຸພັນນຸວົງ 13 ກໍລະກົດ 1909 ຫາ 13 ກໍລະກົດ 2025 ຄົບຮອບ 116 ປີ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວທັງຊາດ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ໃນວັນທີ 14 ກໍລະກົດ 2025 ສະມາຊິກຂອງສາມອົງການຈັດຕັ້ງມະຫາຊົນຄື ກຳມະບານ, ແມ່ຍິງ, ຊາວໜຸ່ມ, ສູນກາງສະຫະພັນກຳມະບານລາວ ນຳພາຄະນະໂດຍທ່ານນາງ ຟອງຄຳ ເກິ່ງວີຄຳ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງສູນກາງສະຫະພັນກຳມະບານລາວ, ຮອງຫົວໜ້າກົມຂະບວນການແຂ່ງຂັນຍ້ອງຍໍ ພ້ອມດ້ວຍຄະນະ ແລະ ສະມາຊິກສາມອົງການຈັດຕັ້ງມະຫາຊົນ ເຂົ້າຮ່ວມຊົມອະນຸສອນສະຖານຂອງປະທານ ສຸພານຸວົງ ເນື່ອງໃນໂອກາດວັນຄ້າຍວັນເກີດຄົບຮອບ 116 ປີ. ການເຂົ້າຮ່ວມຊົມອະນຸສະຖານຂອງປະທານ ສຸພານຸວົງ ຄັ້ງນີ້ ແມ່ນເພື່ອເຮັດໃຫ້ພະນັກງານ, ສະມາຊິກກຳມະບານຮຸ່ນໃໝ່ ແລະ ຮຸ່ນສືບທອດ ໄດ້ຮັບຮູ້ເຊື່ອມຊຶມປະຫວັດ ແລະ ການປະຕິບັດພາລະກິດປະຕິວັດ, ການເຕີບໃຫຍ່ຂະຫຍາຍຕົວຂອງປະທານ ສຸພານຸວົງ. ທ່ານເປັນຜູ້ນຳປັນຍາຊົນຜູ້ຍິ່ງໃຫຍ່, ເປັນນັກຮົບປະຕິວັດທີ່ກ້າແກ່ນ, ເປັນນັກການເມືອງທີ່ໂດດເດັ່ນ, ເປັນນັກການທະຫານທີ່ເກັ່ງກ້າ, ເປັນນັກການຕ່າງປະເທດທີ່ສະຫຼຽວສະຫຼາດ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນຂອງພັກລັດ ແລະ ປະຊາຊົນລາວ. ຮ່ຳຮຽນອອກແບບແຜນວິທີການດຳລົງຊີວິດແບບປອດໃສ, ມີຄວາມດຸໝັ່ນ, ຫ້າວຫັນ ແລະ ມີນ້ຳໃຈຮັກຊາດ, ຕໍ່ສູ້ທີ່ທໍລະຫົດອົດທົນຕ້ານການຮຸກຮານຢ່າງຕໍ່ເນື່ອງ ເພື່ອການຍືນຍົງຄົງຕົວຂອງປະເທດຊາດ, ເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ຈົນສຳເລັດການປະຕິວັດຊາດປະຊາທິປະໄຕໃນທົ່ວປະເທດ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ແມ່ນຜົນສຳເລັດອັນມະຫັດສະຈັນ ແລະ ຍິ່ງໃຫຍ່ຂອງປະຊາຊົນລາວທັງຊາດ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ວັນທີ 12 ກໍລະກົດ 2025 ຄະນະຊາວໜຸ່ມສູນກາງສະຫະພັນກຳມະບານລາວ ນຳໂດຍທ່ານ ນິດວິໄລ ເພັດມີໄຊ ເລຂາຊາວໜຸ່ມສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ເຂົ້າຮ່ວມຂະບວນການອອກແຮງງານລວມຊາວໜຸ່ມຕະລຸມບອນຮັກສາຄວາມສະອາດ ແລະ ຮັກສາສິ່ງແວດລ້ອມ ເພື່ອຄຳນັບຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ ແລະ ຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມບັນດາກະຊວງ, ອົງການ, ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9, ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ທີ່ຈະໄຂຂຶ້ນໃນຕໍ່ໜ້ານີ້ໃຫ້ເປັນຂະບວນທີ່ຟົດຟື້ນ. ຈັດຂຶ້ນໂດຍຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຢ່າງເປັນຂະບວນທີ່ຟົດຟື້ນ. ການອອກແຮງງານລວມໃນຄັ້ງນີ້ແມ່ນອະນາໄມເກັບຂີ້ເຫຍື້ອ, ຕັດຫຍ້າ, ຖາງຫຍ້າ, ສວນດິນ ຕາມຂອບເຂດເສັ້ນທາງໄຟແດງດົງໂດກຫາຕະຫຼາດລາວ, ເສັ້ນທາງ 450 ປີ ເພື່ອໃຫ້ມີຄວາມສະອາດຈົບງາມ. ທັງນີ້ກໍເພື່ອຍົກສູງສະຕິທຸກພາກສ່ວນໃນສັງຄົມ ໃຫ້ມີຄວາມເປັນເຈົ້າການໃນການເຕົ້າໂຮມຄວາມສາມັກຄີ ແລະ ເພີ່ມທະວີວຽກງານປົກປັກຮັກສາຄວາມເປັນລະບຽບຮຽບຮ້ອຍ ແລະ ເພື່ອປູກຈິດສຳນຶກໃຫ້ທຸກຄົນ, ທຸກພາກສ່ວນໃນສັງຄົມ ເປັນເຈົ້າການຮັກສາອະນາໄມ, ບໍ່ຖິ້ມຂີ້ເຫຍື້ອຊະຊາຍ, ເອົາໃຈໃສ່ອະນາໄມຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ມີຄວາມສະອາດຈົບງາມຢູ່ສະເໝີ. ເຈົ້າທ່ານຜູ້ຊົມ, ໃນວັນທີ 13 ກໍລະກົດທີ່ຜ່ານມາ ກໍແມ່ນວັນຄ້າຍວັນເກີດຂອງປະທານ ສຸພານຸວົງ ຄົບຮອບ 116 ປີ. ລາຍການກຳມະບານລາວຂອງພວກເຮົາກໍຂໍເປັນຕົວແທນໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃນທົ່ວປະເທດ ຂໍສະແດງຄວາມຮູ້ບຸນຄຸນຢ່າງສຸດຊຶ້ງຕໍ່ການເສຍສະຫຼະທຸກສິ່ງທຸກຢ່າງຂອງທ່ານ ເຂົ້າໃນການຕໍ່ສູ້ປົດປ່ອຍປະເທດຊາດ, ຈົນເຮັດໃຫ້ລູກຫຼານຮຸ່ນຫຼັງໄດ້ມີຜືນແຜ່ນດິນອັນຄົບຖ້ວນ ແລະ ອຸດົມສົມບູນຈົນເຖິງປັດຈຸບັນ. ເນື່ອງໃນໂອກາດວັນອັນມີຄວາມໝາຍຄວາມສຳຄັນນີ້, ທາງລາຍການຂອງພວກເຮົາຈຶ່ງຂໍນຳສະເໜີບົດ ພາລະກິດ ແລະ ການເຄື່ອນໄຫວປະຕິວັດຂອງປະທານ ສຸພານຸວົງ. ເຊີນທ່ານໄປຮັບຊົມ. ພາລະກິດ ແລະ ການເຄື່ອນໄຫວປະຕິວັດຂອງປະທານ ສຸພານຸວົງ ເຊິ່ງເປັນຜູ້ນຳທີ່ດີເດັ່ນຂອງພັກລັດພວກເຮົາ ແລະ ຂອງປະຊາຊົນລາວບັນດາເຜົ່າ, ເພື່ອຈາລຶກຄຸນງາມຄວາມດີອັນໃຫຍ່ຫຼວງ, ທັດສະນະຫຼັກໝັ້ນ, ແບບແຜນວິທີເຮັດວຽກ, ແບບແຜນການດຳລົງຊີວິດ ແລະ ຄຸນສົມບັດສິນທຳປະຕິວັດຂອງເພິ່ນໄວ້ໃນດວງໃຈຂອງປະຊາຊົນລາວ. ພະນັກງານ, ສະມາຊິກພັກ ແລະ ລູກຫຼານຜູ້ສືບທອດຮ່ຳຮຽນເອົາເປັນແບບຢ່າງ ແລະ ຈາລຶກເຖິງຄຸນງາມຄວາມດີຂອງປະທານ ສຸພານຸວົງ ຕະຫຼອດກາລະນານ. ປະທານ ສຸພານຸວົງ ເກີດເມື່ອວັນທີ 13 ກໍລະກົດ 1909 ໃນຄອບຄົວເຊື້ອເຈົ້າລາຊະວົງທີ່ຕາແສງ, ວັດທາດແຫ່ງອານາຈັກລ້ານຊ້າງຫຼວງພະບາງ. ປັດຈຸບັນແມ່ນບ້ານວັດທາດ ນະຄອນຫຼວງພະບາງ, ແຂວງຫຼວງພະບາງ. ສະເດັດ ສຸພານຸວົງ ເປັນໂອລົດອົງສຸດທ້າຍຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຍິງ ຄຳອ້ວນ. ມີເອື້ອຍຮ່ວມບິດາມານດາສອງອົງຄື ເຈົ້າຍິງສະຫວີວັນ ແລະ ເຈົ້າຍິງຈິນດາລັດສະໝີ. ມີອ້າຍຮ່ວມບິດາ ແລະ ຕ່າງມານດາອີກສອງອົງ ຄືເຈົ້າເພັດສະລາດ ແລະ ເຈົ້າສຸວັນນະພູມມາ. ເຊິ່ງເປັນຜູ້ມີບົດບາດສຳຄັນທາງປະຫວັດສາດລາວ. ປະທານສຸພານຸວົງ ຍາມໃດກໍເປັນແບບຢ່າງທີ່ດີເລີດໃນການດຳລົງຊີວິດທີ່ມີແບບແຜນ. ເພິ່ນເອົາໃຈໃສ່ໃນການສຶກສາອົບຮົມທັດສະນະຄຸນສົມບັດ ແລະ ໃຫ້ຄວາມອົບອຸ່ນແກ່ຄອບຄົວ. ເວົ້າລວມເວົ້າສະເພາະ ແມ່ນໃຫ້ຄວາມຮັກດ້ວຍການສ້າງຄວາມສຳນຶກທີ່ດີໃຫ້ແກ່ທຸກຄົນໃນຄອບຄົວ, ສ້າງໂອກາດໃຫ້ໄດ້ປະກອບສ່ວນ ແລະ ອຸທິດຕົນແກ່ຜົນປະໂຫຍດອັນສູງສົ່ງຂອງປະເທດຊາດ. ແບບແຜນດຳລົງຊີວິດດັ່ງກ່າວໄດ້ສ້າງຄວາມເຂັ້ມແຂງທາງດ້ານກຳລັງກາຍ ແລະ ຈິດໃຈຂອງເພິ່ນເປັນຢ່າງດີ. ຄຸນສົມບັດອັນລ້ຳເລີດ ແລະ ໃສແຈ້ງຂອງປະທານສຸພານຸວົງ ທີ່ຍືນຍົງໃນດວງໃຈຂອງປະຊາຊົນລາວຕະຫຼອດກາລະນານນັ້ນ ປະກອບດ້ວຍຫ້າປະການດ້ວຍກັນ. ສະຕິຕື່ນຕົວສູງໃນການສຶກສາຮ່ຳຮຽນ, ຄົ້ນຄວ້າຝຶກຝົນຫຼໍ່ຫຼອມກໍ່ສ້າງຕົນເອງໃຫ້ມີກຳລັງກາຍແຂງແຮງ, ມີກຳລັງກາຍເຂັ້ມແຂງໜັກແໜ້ນ, ຮຽນເອົາຄວາມຮູ້ທຸກຢ່າງທີ່ປະທານສຸພານຸວົງສາມາດຮຽນຮູ້ ເອົາມາປະດັບຄວາມຮູ້ໃຫ້ແກ່ຕົນເອງ, ຈົນສາມາດກາຍເປັນປັນຍາຊົນຜູ້ຍິ່ງໃຫຍ່, ມີຄວາມຮູ້ກວ້າງຂວາງເລິກເຊິ່ງທຽບທັນກັບລະດັບໂລກ. ປະທານສຸພານຸວົງ ເປັນຜູ້ຮັກຊາດອັນດູດດື່ມ, ກາຍເປັນນັກປະຕິວັດທີ່ກ້າແກ່ນ, ເປັນຜູ້ນຳທີ່ມີຄວາມຈົງຮັກພັກດີ, ຊື່ສັດສຸດຈະລິດ ຕໍ່ຈຸດໝາຍປາຍທາງຂອງການປະຕິວັດ, ຍອມເສຍສະຫຼະທຸກສິ່ງທຸກຢ່າງ ນັບທັງຜົນປະໂຫຍດສ່ວນຕົວທາງດ້ານວັດຖຸ ແລະ ຈິດໃຈ, ຍົດຖາບັນດາສັກ ຕະຫຼອດເຖິງເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດ, ຊີວິດອິນຊີຂອງຕົນໃຫ້ແກ່ພາລະກິດຂອງການປະຕິວັດ. ປະທານສຸພານຸວົງເປັນເຊື້ອເຈົ້າທີ່ມີນ້ຳໃຈຮັກຊາດ, ບໍລິສຸດຜຸດຜ່ອງຕໍ່ແນວທາງນະໂຍບາຍຂອງພັກ ແລະ ການຕໍ່ສູ້ຈັດຕັ້ງປະຕິບັດຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ, ທຸກຊັ້ນຄົນ, ທຸກເພດໄວ. ຍ້ອນແນວນັ້ນຈຶ່ງກາຍເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີ, ເປັນປຶກແຜ່ນແໜ້ນໜາຂອງການປະຕິວັດ, ເຊິ່ງເປັນປັດໄຈໜຶ່ງໃນບັນດາປັດໄຈຕັດສິນໄຊຊະນະຂອງການປະຕິວັດ. ມີສະຕິຕໍ່ການຈັດຕັ້ງ, ລະບຽບວິໄນ, ມອບວຽກອັນໃດໃຫ້ກໍຈັດຕັ້ງປະຕິບັດດ້ວຍຄວາມຮັບຜິດຊອບສູງ ແລະ ເຮັດສຳເລັດເປັນຢ່າງດີ. ເມື່ອພົບຄວາມຫຍຸ້ງຍາກລຳບາກກໍກຽມພ້ອມຜ່ານຜ່າ. ປະທານສຸພານຸວົງ ມີທັດສະນະມະຫາຊົນຢ່າງຖືກຕ້ອງ ແລະ ກວ້າງຂວາງ, ມີຄວາມເປັນຫ່ວງເປັນໃຍຢ່າງແທ້ຈິງນຳຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນລາວທຸກຊັ້ນຄົນ, ມີຄວາມເຄົາລົບນັບຖືທຸກຄົນ, ມີຄວາມຮັກແພງ, ຈິງໃຈໃຫ້ຄຳແນະນຳຊ່ວຍເຫຼືອທຸກຄົນທີ່ຮ່ວມພົບປະໂອ້ລົມກັບເພິ່ນ, ຮັບໃຊ້ຜົນປະໂຫຍດຂອງປະຊາຊົນດ້ວຍຄວາມບໍລິສຸດໃຈ. ບົດບາດ ແລະ ຊື່ສຽງຂອງປະທານສຸພານຸວົງໄດ້ພົ້ນເດັ່ນຂຶ້ນ ໃນຖານະເປັນນັກຮົບຮັກຊາດຮຸ່ນທຳອິດ, ໄດ້ເອົາຊີວິດຂອງຕົນຜູກພັນກັບການປະຕິວັດຕະຫຼອດມາ. ພັກລັດ ແລະ ປະຊາຊົນລາວບັນດາເຜົ່າໄດ້ຕີລາຄາສູງຕໍ່ຜົນງານ, ຄຸນງາມຄວາມດີຂອງປະທານສຸພານຸວົງ ທີ່ໄດ້ອຸທິດໃຫ້ແກ່ພາລະກິດປະຕິວັດຢູ່ປະເທດເຮົາໃນຕະຫຼອດເຄິ່ງສະຕະວັດກວ່າແຫ່ງຊີວິດຂອງເພິ່ນ. ພັກເຮົາໄດ້ຕີລາຄາວ່າ ປະທານສຸພານຸວົງເປັນປັນຍາຊົນຜູ້ຍິ່ງໃຫຍ່, ເປັນນັກປະຕິວັດທີ່ກ້າແກ່ນ, ເປັນນັກການເມືອງທີ່ໂດດເດັ່ນ, ເປັນນັກການທະຫານທີ່ເກັ່ງກ້າ, ທັງເປັນນັກຕ່າງປະເທດທີ່ສະຫຼຽວສະຫຼາດ ແລະ ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນຂອງພັກລັດເຮົາ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ສະນັ້ນ ພວກເຮົາໃນຖານະເປັນພະນັກງານຜູ້ສືບທອດ ຄວນຮ່ຳຮຽນເອົາແບບຢ່າງໃນຊີວິດ ແລະ ການເຄື່ອນໄຫວອັນອຸດົມສົມບູນ, ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງ, ວີລະກຳອັນລ້ຳເລີດຂອງປະທານສຸພານຸວົງ ທີ່ມີຕໍ່ປະເທດຊາດ ແລະ ປະຊາຊົນລາວເຮົາ. ຕໍ່ໄປຈະປ່ຽນບັນຍາກາດໃຫ້ທ່ານໄປມ່ວນຊື່ນກັບສຽງເພງ ແລະ ຮັບຊົມສິ່ງດີໆຈາກຜູ້ໃຫ້ການອຸປະຖຳລາຍການກັນສາກ່ອນ, ແລ້ວຈຶ່ງກັບເຂົ້າມາພົບກັນ. ທີ 8 ມີນາ ວັນແມ່ມານດາສາກົນພວກເຮົາ 100 ກວ່າປີອາຍຸຍືນຍາວ ຜ່ານທຸກເລື່ອງລາວເຖິງປັດຈຸບັນ. ຄຽງບ່າຄຽງໄຫຼ່ ຕໍ່ສູ້ຮ່ວມໃຈກັບຊາຍຊະກັນ ຍິງລາວອົງອາດກ້າຫານ ໃນທຸກວຽກງານ ຍິງລາວສູ້ຢັນ. ວັນປີພົ້ນຜ່ານ ກະສຽນວຽກງານກໍຍັງມີຄ່າ ເຫື່ອແຮງຂອງແມ່ມານດາ ຍົກສູງຄຸນຄ່າອັນມະຫາສານ. ເພາະໃນອະດີດເພິ່ນເອົາຊີວິດນັ້ນເປັນເດີມພັນ ແນວໜ້າແນວຫຼັງບໍ່ຫວັ່ນ ຄືສິ່ງຢືນຢັນຜົນງານມານດາ. 8 ມີນາ ວັນແມ່ມານດາສາກົນເດີເຈົ້າ ຍິງລາວເຮົາທຸກຊົນເຜົ່າ ເຮົາມາໂຮມເຕົ້າຮ່ວມໃຈເທີດນາ ມາສ້າງຜົນງານເປັນປາກົດການ ຍິງລາວເກັ່ງກາດ 20 ກໍລະກົດ ຮັບຮູ້ທົ່ວໜ້າ ເປັນວັນສ້າງສາສະຫະພັນຍິງລາວ. ຊົ່ວນິລັນການ ຜົນງານຜ່ານມາ ແມ່ຍິງລາວເຮົາ ພວກລູກຫຼານຂໍຕາມຮອຍເຈົ້າ ແນວທາງເປັນເຄົ້າ ພັກລັດຍັງແສງ ຍົກສູງສິດທິ ແມ່ຍິງລາວກ້າວໄກເຂັ້ມແຂງ ທົ່ວສາກົນຮັບຮູ້ທຸກແຫ່ງ ຍິງລາວເຂັ້ມແຂງຮ່ວມພັດທະນາ. 8 ມີນາ ວັນແມ່ມານດາສາກົນເດີເຈົ້າ ຍິງລາວເຮົາທຸກຊົນເຜົ່າ ເຮົາມາໂຮມເຕົ້າຮ່ວມໃຈເທີດນາ ມາສ້າງຜົນງານເປັນປາກົດການ ຍິງລາວເກັ່ງກາດ 20 ກໍລະກົດ ຮັບຮູ້ທົ່ວໜ້າ ເປັນວັນສ້າງສາສະຫະພັນຍິງລາວ. ຊົ່ວນິລັນການ ຜົນງານຜ່ານມາ ແມ່ຍິງລາວເຮົາ ພວກລູກຫຼານຂໍຕາມຮອຍເຈົ້າ ແນວທາງເປັນເຄົ້າ ພັກລັດຍັງແສງ ຍົກສູງສິດທິ ແມ່ຍິງລາວກ້າວໄກເຂັ້ມແຂງ ທົ່ວສາກົນຮັບຮູ້ທຸກແຫ່ງ ຍິງລາວເຂັ້ມແຂງຮ່ວມພັດທະນາ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າ ຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8%. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021335034, 02022999666, 02056258800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ, ມຸ່ງໝັ້ນຮັບໃຊ້ຜູ້ປະກັນຕົນດ້ວຍອຸດົມການດຽວກັນຄື ເຮັດໃຫ້ທ່ານອຸ່ນໃຈເມື່ອໃຊ້ປະກັນສັງຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ ບ້ານທົ່ງສ້າງນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂທ 021-241-280 ເຖິງ 81 ສາຍດ່ວນ 1508 ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ, ເຟສບຸກ ປະກັນສັງຄົມແຫ່ງຊາດ, ເວັບໄຊ www.lsso.gov.la. ປະກັນສັງຄົມ ສະສົມທຶນ ຄື້ນຄວາມສຸກ, ຊີວິດໝັ້ນຄົງ. ເຈົ້າ ມາຮອດໄລຍະທ້າຍຂອງລາຍການກັນແລ້ວເນາະທ່ານຜູ້ຊົມ ແລະ ຕອນນີ້ໂຄສົກຈະມາສືບຕໍ່ກິດຈະກຳຖາມຕອບທີ່ໄດ້ກ່າວໄປໃນຕອນຕົ້ນຂອງລາຍການ ເພື່ອໃຫ້ທຸກທ່ານໄດ້ຮ່ວມຕອບຄຳຖາມ ຮັບຂອງລາງວັນຈາກທາງລາຍການຂອງພວກເຮົາ ກໍຄືເສື້ອໂປໂລງາມໆເນາະທ່ານຜູ້ຊົມ. ຊຶ່ງຄຳຖາມໃນມື້ນີ້ກໍມີຢູ່ວ່າ ວັນສ້າງຕັ້ງສະຫະພັນແມ່ຍິງລາວແມ່ນວັນທີເດືອນປີໃດ ແລະ ໃນປີນີ້ຄົບຮອບຈັກປີ? ອ່ານຄຳຖາມອີກເທື່ອໜຶ່ງ, ວັນສ້າງຕັ້ງສະຫະພັນແມ່ຍິງລາວແມ່ນວັນທີເດືອນປີໃດ ແລະ ໃນປີນີ້ຄົບຮອບຈັກປີ? ຖ້າຫາກທ່ານໃດຮູ້ຄຳຕອບແລ້ວ ກໍໃຫ້ໂທເຂົ້າມາຕອບຄຳຖາມໄດ້ທີ່ເບີໂທລະສັບ 020 9622 9299 020 9622 9299 ເນາະທ່ານຜູ້ຊົມ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໄດ້ໝົດລົງແລ້ວ. ກ່ອນຈາກກັນກໍຂໍຝາກໄວ້ນຳກັນຕື່ມ, ໃນໄລຍະຝົນແບບນີ້ກໍຂໍໃຫ້ທຸກທ່ານລະມັດລະວັງພະຍາດໄຂ້ເລືອດອອກ, ເພາະເມື່ອເວລາຝົນຕົກຈະເຮັດໃຫ້ມີນ້ຳອ່າງນ້ຳຂັງ, ເຮັດໃຫ້ຍຸງລາຍໄປໄຂ່ໃສ່. ສະນັ້ນກໍຂໍໃຫ້ທຸກທ່ານໝັ່ນອະນາໄມເຮືອນຊານໃຫ້ສະອາດປອດໂປ່ງ ຢ່າງໜ້ອຍອາທິດລະຄັ້ງເນາະທ່ານຜູ້ຊົມ. ຄຽງຄູ່ໄປກັບການປະຕິບັດຕາມມາດຕະການ 5 ປ ທີ່ກະຊວງສາທາລະນະສຸກວາງອອກໃຫ້ເຂັ້ມງວດ. ພຽງເທົ່ານີ້ທ່ານ ແລະ ຄອບຄົວກໍຈະຫ່າງໄກຈາກພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກທາງລາຍການກຳມະບານລາວ. ມາຮອດນີ້ຜູ້ດຳເນີນລາຍການພ້ອມດ້ວຍທີມງານກໍຂໍລາທ່ານຜູ້ຊົມໄປກ່ອນ, ແລ້ວກັບມາພົບກັນໃໝ່ໃນວັນເສົາໜ້າເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.